ຢຸດເຮັດສິ່ງນີ້ດ່ວນ ຖ້າເຈົ້າບໍ່ຢາກໃຫ້ຮ່າງກາຍຂອງເຈົ້າເຂົ້າສູ່ພາວະດື້ຕໍ່ອິນຊູລິນແບບບໍ່ຮູ້ໂຕ. ພາວະດື້ຕໍ່ອິນຊູລິນບໍ່ໄດ້ເກີດຈາກການກິນຂອງຫວານພຽງແຕ່ຢ່າງດຽວ, ແຕ່ມັນເກີດຈາກພຶດຕິກຳບາງຢ່າງທີ່ເຈົ້າເຮັດຢູ່ທຸກມື້ ແຕ່ເຈົ້າບໍ່ຮູ້ໂຕ. ໜຶ່ງ, ກິນຕະຫຼອດມື້ໂດຍບໍ່ໃຫ້ຮ່າງກາຍໄດ້ພັກຜ່ອນ. ການກິນຈຸກກິນຈິກເຮັດໃຫ້ຮ່າງກາຍຕ້ອງຫຼັ່ງອິນຊູລິນອອກມາຕະຫຼອດເວລາ, ເຊິ່ງເຮັດໃຫ້ເຊວຕອບສະໜອງຕໍ່ອິນຊູລິນບໍ່ໄດ້ດີເທົ່າທີ່ຄວນ. ສອງ, ບໍ່ກິນອາຫານທີ່ມີໂປຣຕີນຕອນເຊົ້າ. ອາຫານຕອນເຊົ້າທີ່ມີໂປຣຕີນສາມາດຊ່ວຍຮັກສາລະດັບນ້ຳຕານໃຫ້ສົມດຸນໄດ້. ຖ້າກິນແຕ່ແປ້ງ ແລະ ນ້ຳຕານ ຈະເຮັດໃຫ້ອິນຊູລິນໂດດຂຶ້ນສູງຕັ້ງແຕ່ຕອນເຊົ້າເລີຍ ແລະ ທີ່ສຳຄັນຈະເຮັດໃຫ້ຮ່າງກາຍດື້ຕໍ່ອິນຊູລິນໃນໄລຍະຍາວ. ຂໍ້ທີສາມ ເປັນຂໍ້ທີ່ຫຼາຍຄົນປ່ອຍປະລະເລີຍ ແລະ ບໍ່ສົນໃຈ ກໍຄືການດື່ມນ້ຳບໍ່ພຽງພໍ. ການກິນນ້ຳໜ້ອຍເຮັດໃຫ້ເລືອດເຂັ້ມຂຶ້ນ, ສົ່ງຜົນໃຫ້ຮ່າງກາຍຕ້ອງຫຼັ່ງອິນຊູລິນຫຼາຍຂຶ້ນ ເພື່ອໄປຄວບຄຸມລະດັບນ້ຳຕານໃນເລືອດ. ດົນໆໄປອາດເຮັດໃຫ້ເຊວຫຼຸດຄວາມໄວຕໍ່ອິນຊູລິນ ແລະ ນຳໄປສູ່ພາວະດື້ຕໍ່ອິນຊູລິນໄດ້. ແລະ ສຳລັບໃຜທີ່ຢາກໃຫ້ຮ່າງກາຍກັບມາຕອບສະໜອງຕໍ່ອິນຊູລິນໄດ້ດີຂຶ້ນ, ກົດຕິດຕາມຊ່ອງຄຳມີ ຟິວເກດ ໄວ້ໄດ້ເລີຍ, ແລ້ວເຮົາມາປັບພຶດຕິກຳໄປນຳກັນ.